ທີ 11 ມິຖຸນາ ປີ 2026 ບໍລິສັດ CDC ອອກແບບ ແລະ ກໍ່ສ້າງຈຳກັດຜູ້ດຽວ ໄດ້ມອບເຄື່ອງຮັບໃຊ້ຫ້ອງການປະເພດປຣິນເຕີໜຶ່ງໜ່ວຍ ແລະ ຕັ່ງສາມໜ່ວຍ ມູນຄ່າ 6 ລ້ານກີບ ໃຫ້ກົມສື່ມວນຊົນ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ເພື່ອເປັນການປະກອບສ່ວນເຂົ້າໃນວຽກງານວິຊາສະເພາະສື່ມວນຊົນໃຫ້ວ່ອງໄວ ທັນກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ຕາງໜ້າມອບໂດຍທ່ານ ຄຳຈັນ ສຸກສັນຕິ ປະທານບໍລິສັດ CDC ອອກແບບ ແລະ ກໍ່ສ້າງຈຳກັດຜູ້ດຽວ ແລະ ກ່າວຮັບໂດຍທ່ານນາງ ພັນໂທ ຄຳແສງ ທຳມະວົງ ຮອງຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ພ້ອມດ້ວຍຫົວໜ້າຮອງພະແນກພາຍໃນກົມສື່ມວນຊົນເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ພັນໂທ ນາງ ຄຳແສງ ທຳມະວົງ ຮອງຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ໄດ້ຕາງໜ້າໃຫ້ຄະນະພັກ, ຄະນະກົມ, ພະນັກງານຫຼັກແຫຼ່ງພາຍໃນກົມສື່ມວນຊົນ ໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດ CDC ອອກແບບ ແລະ ກໍ່ສ້າງຈຳກັດຜູ້ດຽວ ທີ່ເຫັນໄດ້ຄວາມສຳຄັນ ແລະ ຈຳເປັນ, ໂດຍສະເພາະວຽກງານສື່ມວນຊົນປ້ອງກັນຄວາມສະຫງົບ ແລະ ຈະນຳໃຊ້ເຄື່ອງດັ່ງກ່າວໃຫ້ເກີດປະໂຫຍດສູງສຸດ, ພ້ອມທັງອວຍພອນໃຫ້ປະທານບໍລິສັດ ແລະ ພະນັກງານ ຈົ່ງປະສົບຜົນສຳເລັດໃນການດຳເນີນທຸລະກິດ ແລະ ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ.